ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຂ້າພະເຈົ້າສັງເກດເຫັນວ່າ ນັບຕັ້ງແຕ່ທ້າຍປີ 2025 ແລະກໍປີ 2026 ຈົນມາຮອດປັດຈຸບັນນີ້ ທ່ານຜູ້ຊົມ, ມາຮອດກາງປີ 2026 ນີ້ ຂ້າພະເຈົ້າສັງເກດເຫັນວ່າ ຜົນງານຂອງເຈົ້າໜ້າທີ່ ປກສ ຫຼືວ່າຝ່າຍຄວາມໝັ້ນຄົງຂອງປະເທດລາວເຮົານີ້ ຜົນງານເຂົ້າຕາຂະໜາດ ທ່ານຜູ້ຊົມ, ຖືວ່າມີຜົນງານໂດດເດັ່ນ ແລະກໍຄາດຫວັງໄດ້ວ່າ ນັບແຕ່ນີ້ເປັນຕົ້ນໄປ ປະເທດລາວຂອງພວກເຮົານັ້ນ ໜ້າຈະປອດຈາກພວກແກ້ງກໍ່ອາຊະຍາກຳ ໂດຍສະເພາະແມ່ນແກ້ງຕົ້ມຕຸນບໍ ແກ້ງອັນຄໍເຊັນເຕີ ແກ້ງກໍ່ອາຊະຍາກຳອື່ນໆໃນສັງຄົມລາວ ບໍ່ວ່າຈະເປັນແກ້ງຄ້າຢາມ້າ ແກ້ງຄໍເຊັນເຕີ ແກ້ງອື່ນໆຫັ້ນແຫຼະ ຕາມທີ່ຂ້າພະເຈົ້າຄິດວ່າ ມັນໜ້າຈະເບົາແຜ່ນດິນຂອງລາວຂຶ້ນຫຼາຍຢ່າງແນ່ນອນ ທ່ານຜູ້ຊົມ. ຖ້າວ່າເຈົ້າໜ້າທີ່ຄວາມໝັ້ນຄົງ ໂດຍສະເພາະແມ່ນຝ່າຍປ້ອງກັນຄວາມສະຫງົບສຸກຂອງບ້ານເມືອງເຮົານີ້ນະ ເອົາໃຈໃສ່ໃນລັກສະນະແບບນີ້ຕໍ່ໄປ ຂ້າພະເຈົ້າຄິດວ່າ ບັນຫາການກໍ່ອາຊະຍາກຳ ບັນຫາການລັກເລັກຂະໂມຍນ້ອຍ ບັນຫາການຄ້າຂາຍຢາເສບຕິດ ແລະກໍບັນຫາພວກແກ້ງຄໍເຊັນເຕີນີ້ ຈະໝົດໄປຈາກແຜ່ນດິນຂອງພວກເຮົາຢ່າງແນ່ນອນ ທ່ານຜູ້ຊົມ. ຂ້າພະເຈົ້າເຊື່ອວ່າແນວນັ້ນ ແລະ ມີສິ່ງໜຶ່ງອີກ ສອງສິ່ງພຸ້ນແຫຼະ ບໍ່ແມ່ນສິ່ງໜຶ່ງດອກ ຕາມທີ່ຂ້າພະເຈົ້າສັງເກດ ແລະກໍຂ້າພະເຈົ້າເພິ່ງພໍໃຈເປັນຢ່າງຍິ່ງໃດ ໂດຍສະເພາະນັບຕັ້ງແຕ່ລັດຖະມົນຕີກະຊວງປ້ອງກັນຄວາມສະຫງົບສຸກທ່ານໃໝ່ໄດ້ຂຶ້ນມາດຳລົງຕຳແໜ່ງຢ່າງເປັນທາງການນີ້ ໂອ້ ຜົນງານໂດດເດັ່ນຫຼາຍ ທ່ານຜູ້ຊົມ. ແລະລ່າສຸດນີ້ເພິ່ນກໍໄດ້ອອກມາແຈ້ງການ ຄືກະຊວງປ້ອງກັນຄວາມສະຫງົບສຸກຂອງປະເທດລາວພວກເຮົານີ້ນະ ຫຼືວ່າຝ່າຍຄວາມໝັ້ນຄົງກໍແລ້ວແຕ່ເນາະ ເພິ່ນໄດ້ອອກແຈ້ງການສັ່ງຫ້າມເນາະ ບໍ່ໃຫ້ບຸກຄົນ ຫຼືວ່າບຸກຄົນໃດບຸກຄົນໜຶ່ງຫັ້ນນະ ຄອບຄອງອາວຸດເດ້ ຄອບຄອງອາວຸດປືນ ຫຼືວ່າມີອາວຸດປືນໄວ້ໃນຄອບຄອງ ໂດຍທີ່ບໍ່ໄດ້ຮັບການອະນຸຍາດຢ່າງເດັດຂາດເນາະ. ເຫັນບໍ່? ໂຕນີ້ສຳຄັນເດ້ທ່ານຜູ້ຊົມ, ເພາະວ່າສິ່ງນີ້ນັ້ນ ມັນເປັນໂຕເຮັດໃຫ້ເກີດຄວາມຮຸນແຮງ. ເພາະວ່າຕ້ອງຍອມຮັບນຳກັນໄດ້ວ່າ ໃນໄລຍະຫຼັງໆມານີ້ ພວກເຮົາມັກຈະສັງເກດເຫັນການກໍ່ອາຊະຍາກຳຕ່າງໆເກີດຂຶ້ນ, ໂດຍສະເພາະແມ່ນການຂ້າກັນຕາຍນະ, ໃຊ້ອາວຸດປືນຂ້າຍິງກັນ ລັກສະນະແບບຊີ້ນະ. ແລະມັນກໍເປັນທີ່ສັງເກດວ່າ ໄລຍະນີ້ນະ ອາວຸດຍຸດໂທປະກອນຕ່າງໆ ໂດຍສະເພາະແມ່ນປືນນ້ອຍນະ ປືນນ້ອຍເນາະ ປືນສັ້ນໆນະ ມັນສາມາດຫາໄດ້ແບບງ່າຍດາຍເນາະ, ອາວຸດເຖື່ອນມັນຫາໄດ້ແບບງ່າຍໆນະ. ເພາະສະນັ້ນຈຶ່ງເຮັດໃຫ້ເກີດການກໍ່ອາຊະຍາກຳ ການປຸ້ນຈີ້ເນາະ ອັນເດັກນ້ອຍໄວລຸ້ນນີ້ໃຊ້ປືນຍິງກັນເສຍຊີວິດ ໃນເທັກໃນບາອີ່ຫຍັງຕ່າງໆນີ້ ໄປຂົ່ມຂູ່ຄູ່ອະລິອີ່ຫຍັງຕ່າງໆນີ້ ເກີດຂຶ້ນເປັນວົງກວ້າງໃນສັງຄົມລາວຂອງພວກເຮົາໃນໄລຍະຜ່ານມານັ້ນ. ເພາະສະນັ້ນ ທາງ ປກສ ຂັ້ນປະເທດ ກໍຄືອັນຂັ້ນແຂວງນີ້ນະ ເພິ່ນກໍໄດ້ອອກແຈ້ງການວ່າ ຫ້າມບໍ່ໃຫ້ບຸກຄົນໃດ ຫຼືວ່ານິຕິບຸກຄົນນັ້ນ ຄອບຄອງອາວຸດປືນ ໂດຍທີ່ບໍ່ໄດ້ຮັບການອະນຸຍາດຈາກເຈົ້າໜ້າທີ່ທີ່ກ່ຽວຂ້ອງເດ້ ເພິ່ນວ່າແນວນັ້ນເນາະ. ອັນນີ້ກໍຖືວ່າເປັນການດີ ເພື່ອເປັນການປ້ອງກັນເຫດຄວາມຮຸນແຮງທີ່ອາດຈະເກີດຂຶ້ນໄດ້ໃນອະນາຄົດເນາະ. ໂດຍສະເພາະແມ່ນການໃຊ້ອາວຸດປືນໄປໃນທາງທີ່ຜິດນີ້ ອັນນີ້ກໍຖືວ່າເປັນເລື່ອງທີ່ດີເດ້. ການປຸ້ນຮ້າງຄຳກໍໃຊ້ປືນເນາະ, ການຂ້າເຈົ້າເອົາຂອງ, ການຍິງກັນຢູ່ໃນເທັກໃນບາ ລ້ວນແລ້ວແຕ່ເປັນອາວຸດ ເກີດຈາກອາວຸດປືນທັງນັ້ນ ທ່ານຜູ້ຊົມເດ້. ເພິ່ນປ້ອງກັນເຫດດັ່ງກ່າວນີ້. ນອກຈາກນັ້ນກໍຍັງມີການນຳໃຊ້ອາວຸດປືນເຂົ້າໄປໃນການຄ້າຂາຍສິ່ງຂອງຜິດກົດໝາຍ ເຊັ່ນວ່າຢາມ້າ, ເຮໂຣອິນ ອີ່ຫຍັງຕ່າງໆພວກນີ້ນະເນາະ. ເມື່ອເຂົາມີອາວຸດປືນແລ້ວເຂົາບໍ່ຢ້ານເດ້ເນາະ, ເຂົາບໍ່ຢ້ານ, ເຂົາມີຄວາມກ້າຫານ ແລ້ວກໍຍິງກັນອຶກກະທຶກດຶງນອງ, ລວມໄປເຖິງຍິງຮອດ ຕໍ່ຕ້ານຮອດເຈົ້າໜ້າທີ່ພຸ້ນແຫຼະເນາະ, ປະມານນັ້ນນະ. ເພາະສະນັ້ນສິ່ງທີ່ເພິ່ນອອກມານີ້, ສິ່ງທີ່ເພິ່ນແຈ້ງການວ່າຫ້າມບໍ່ໃຫ້ບຸກຄົນໃດຄອບຄອງອາວຸດປືນໂດຍທີ່ບໍ່ໄດ້ຮັບອະນຸຍາດນີ້ ຂ້າພະເຈົ້າເຫັນດີອີ່ຫຼີເນາະ ແລະກໍຄິດວ່າເປັນສິ່ງທີ່ຖືກຕ້ອງແລ້ວ, ຄວນເຮັດມາແຕ່ດົນແລ້ວເນາະ, ເພາະວ່າມັນເຮັດໃຫ້ສັງຄົມຂອງພວກເຮົານີ້ປາກົດມີຄວາມຮຸນແຮງເພີ່ມຂຶ້ນ, ໂດຍສະເພາະແມ່ນການໃຊ້ອາວຸດປືນນີ້ຫຼາຍເດ້, ຕາມທີ່ຂ້າພະເຈົ້າເຫັນຂ່າວປາກົດອອກມາໃນແຕ່ລະໄລຍະຫຼາຍເນາະ, ການຂ້າຟັນລັນແທງກັນອີ່ຫຍັງຕ່າງໆ, ການປຸ້ນຈີ້ບໍ ອີ່ຫຍັງຕ່າງໆນີ້ ການຄ້າຂາຍຜິດກົດໝາຍນີ້ເນາະ ແລ້ວກໍຍິງອັນຕໍ່ຕ້ານເຈົ້າໜ້າທີ່ນີ້ມີຫຼາຍເນາະ. ອັນນັ້ນຄືປະເດັນທີໜຶ່ງທີ່ຂ້າພະເຈົ້າຄິດວ່າເຈົ້າໜ້າທີ່ຕຳຫຼວດຂອງພວກເຮົານີ້ ໂອ້ ຊົມເຊີຍເດ້, ຖືວ່າຕົງປະເດັນເນາະ ໂຕນີ້ເນາະ ຕົງປະເດັນ. ນອກຈາກນັ້ນແລ້ວມັນກໍຍັງເປັນການຕັດກຳລັງ ອັນເຂົາເອີ້ນວ່າແກ້ງໃດແກ້ງໜຶ່ງທີ່ພະຍາຍາມສ້າງອິດທິພົນ ຫຼືວ່າທີ່ພະຍາຍາມຢາກເຮັດອິດທິພົນມືດຂອງຕົນເອງນັ້ນ ໃຫ້ມັນຂະຫຍາຍຕົວອອກໄປ ຫຼືວ່າເປັນການຕັດກຳລັງຂອງພວກແກ້ງທີ່ມີອິດທິພົນນະ ບໍ່ວ່າຂອງລາວກໍດີ ຂອງຕ່າງປະເທດກໍດີເນາະ ທີ່ເຂົ້າມາເຄື່ອນໄຫວຢູ່ໃນປະເທດລາວຂອງພວກເຮົານີ້ເດ້, ມັນກໍເປັນການປ້ອງກັນພວກນີ້ນຳໄດ໋ເນາະ. ອັນນັ້ນອັນໜຶ່ງ. ອັນຖັດມາເນາະ ອັນມັນກ່ຽວຂ້ອງກັບພວກແກ້ງຄໍເຊັນເຕີ ພວກແກ້ງສະແກມເມີ ໂດຍສະເພາະແມ່ນເຈົ້າໜ້າທີ່ ປກສ ຫຼື ຝ່າຍປ້ອງກັນຄວາມສະຫງົບສຸກເນາະ ເພິ່ນກໍໄດ້ອອກມາປະກາດຊັດເຈນທີ່ສຸດ ທ່ານຜູ້ຊົມ. ຂ້າພະເຈົ້າຂໍຊົມເຊີຍເດ້ ຂໍຊົມເຊີຍອີກເທື່ອໜຶ່ງ ໂດຍສະເພາະແມ່ນເພິ່ນປະກາດອອກມາວ່າ ຫ້າມບໍ່ໃຫ້ເຈົ້າໜ້າທີ່ ປກສ ຫຼືວ່າເຈົ້າໜ້າທີ່ຕຳຫຼວດຫັ້ນແຫຼະເນາະ ປກສ ຝ່າຍປ້ອງກັນຄວາມສະຫງົບສຸກ ຫຼືວ່າຕຳຫຼວດຫັ້ນແຫຼະ ເຂົ້າໄປມີສ່ວນຮ່ວມ ຫຼືວ່າກ່ຽວຂ້ອງກັບ ອັນເຂົາເອີ້ນວ່າກິດຈະກຳທີ່ຜິດກົດໝາຍ ບໍ່ວ່າຈະເປັນກິດຈະກຳອີ່ຫຍັງກໍແລ້ວແຕ່ ໂດຍສະເພາະແມ່ນກ່ຽວກັບອັນກິດຈະກຳແກ້ງຄໍເຊັນເຕີນີ້ນະ ພວກຕົ້ມຕຸນຜ່ານລະບົບອອນລາຍນີ້ ຫ້າມເດັດຂາດເນາະ. ອັນໜຶ່ງ ອັນສອງມາແຫຼະ ຫ້າມບໍ່ໃຫ້ເອົາຫູໄປນາ ເອົາຕາໄປໄຮ່ ຄືອັນຮູ້ເຫັນເປັນໃຈກັບພວກແກ້ງຄໍເຊັນເຕີ ພວກແກ້ງສະແກມເມີ ແລະກໍຕາໜຶ່ງກໍເຫັນເນາະ ເຫັນຢູ່ເຂົາເຈົ້າເຮັດອີ່ຫຍັງນະ ແຕ່ວ່າອັນເຂົາເອີ້ນວ່າບໍ່ປະຕິບັດໜ້າທີ່ ຫຼືວ່າອີ່ຫຍັງ ເຂົາເອີ້ນວ່າອີ່ຫຍັງ ໄທເຂົາເອີ້ນວ່າຫຍັງນະ ອັນບໍ່ປະຕິບັດໜ້າທີ່ຂອງຕົນເອງຫັ້ນນະເນາະ. ໂຕນີ້ເຈົ້າໜ້າທີ່ທີ່ກ່ຽວຂ້ອງເນາະ ໂດຍສະເພາະແມ່ນຝ່າຍປ້ອງກັນຄວາມສະຫງົບສຸກນີ້ ເພິ່ນວ່າຊິເອົາພວກນີ້ອອກກ່ອນເນາະ ເອົາພວກນີ້ອອກກ່ອນ ແລະກໍຫຼັງຈາກນັ້ນກໍຈະມີການສືບສວນສອບສວນເນາະ ວ່າມີສ່ວນກ່ຽວຂ້ອງກັບພວກແກ້ງຄໍເຊັນເຕີນີ້ບໍ່. ເວົ້າງ່າຍໆຄືເນາະ ໃຫ້ພັກວຽກໄວ້ກ່ອນ ຫຼັງຈາກນັ້ນກໍມີການສືບສວນສອບສວນ ຖ້າວ່າມີການພົບເຫັນວ່າມີສ່ວນກ່ຽວຂ້ອງກັບພວກແກ້ງຄໍເຊັນເຕີ ພວກຕົ້ມຕຸນຜ່ານລະບົບອອນລາຍນີ້ ລະວັງໂຕໃຫ້ດີເນາະ ຈະຖືກປະຕິບັດວິໄນ ຖືກຈັບກຸມຄຸມຂັງ ຖືກໃສ່ໂທດ ຖືກໄລ່ອອກຈາກວຽກເນາະ ຖືກໄລ່ອອກຈາກວຽກຍັງບໍ່ພໍເດ້ ປະຕິບັດວິໄນ ດຳເນີນຄະດີທາງອາຍານຳອີກ. ນີ້ ໂອ້ ຂ້າພະເຈົ້າຊົມເຊີຍອີ່ຫຼີໃດ໋ ຂ້າພະເຈົ້າຊົມເຊີຍເນາະ ເພາະວ່າ ໂອ້ ຄັນວ່າເຮັດໄດ້ເນາະ ເຮັດໄດ້ເດ້ ຄັນວ່າເຮັດໄດ້ ມັນກໍຈະເປັນການປາບປາມພວກເຈົ້າໜ້າທີ່ນອກແຖວໄປໃນໂຕເດ້. ເພາະວ່າຂ້າພະເຈົ້າເຊື່ອແນ່ວ່າພວກແກ້ງຄໍເຊັນເຕີ ພວກແກ້ງສະແກມເມີ ພວກຕົ້ມຕຸນຜ່ານລະບົບອອນລາຍນີ້ນະ ມັນເຮັດບໍ່ໄດ້ດອກເນາະ ມັນເຮັດບໍ່ໄດ້ ຖ້າວ່າບໍ່ມີບຸກຄົນໃດບຸກຄົນໜຶ່ງທີ່ໃຫ້ການສະໜັບສະໜູນ ແລ້ວກໍຊ່ວຍເຫຼືອ ຄອຍເປັນຫູເປັນຕາໃຫ້ເຂົາເຈົ້ານະ ເຂົາເຮັດບໍ່ໄດ້ຢ່າງເດັດຂາດ. ເບິ່ງແມ້ການຈັບກຸມຄຸມຂັງແຕ່ລະຄັ້ງຂອງເຈົ້າໜ້າທີ່ນະ ພວກແກ້ງຄໍເຊັນເຕີ ພວກແກ້ງສະແກມເມີເຫຼົ່ານີ້ນະ ເປັນ 100 200 ເຊິ່ງຄັ້ງລ່າສຸດນີ້ 589 ຄົນ. ເບິ່ງແມ້ ຄົນບັກຫຼາຍໆນີ້ ມັນໄປຫຼົບຊ່ອນ ໄປລີ້ຊ່ອນ ຫຼີກຫູຫຼີກຕາການຈັດຕັ້ງໄດ້ແນວໃດເນາະ ເຫັນບໍ່? ມັນເປັນແນວນັ້ນເດ້. ຄັນບໍ່ມີຄົນໃນລາຊະການຂອງພວກເຮົານີ້ນະ ຄອຍເປັນຫູເປັນຕາໃຫ້ເຂົາເຈົ້າ ຄອຍອະນຸມັດອຳນວຍຄວາມສະດວກໃຫ້ເຂົາເຈົ້າ ເຂົາຈຶ່ງສາມາດປະຕິບັດໄດ້ເນາະ ເຂົາຈຶ່ງສາມາດຕັ້ງກຸ່ມກ້ອນຂຶ້ນມາບັກຫຼາຍໆນະ. ເບິ່ງແມ້ ຕັ້ງໂຕເປັນກຸ່ມເປັນກ້ອນ ເປັນບໍລິສັດ 400-500 ຄົນ ມັນຕ້ອງມີໃບອະນຸຍາດ ຕ້ອງມີອັນວັດຖຸປະສົງໃນການດຳເນີນທຸລະກິດ ໃນການເຄື່ອນໄຫວກິດຈະກຳ. ມັນບໍ່ແມ່ນເລື່ອງງ່າຍເດ້ ກ່ອນຊິເຄື່ອນໄຫວກິດຈະກຳໄດ້ ບໍ່ແມ່ນຫ້າວໄດ້ແລ້ວຫ້າວເຮັດ. ການໂຮມໂຕກັນຄືກັນເນາະ ກ່ອນຊິໄປປະຊຸມອີ່ຫຍັງກັນຕ່າງໆ ຕ້ອງມີການເຮັດໃບສະເໜີ ເຮັດລາຍງານວ່າ ກອງປະຊຸມດັ່ງກ່າວນັ້ນ ມັນດຳເນີນໄປແນວໃດ ມັນມີຈຸດປະສົງຫຍັງ ຈຶ່ງເຮັດໄດ້ເດ້. ອັນນີ້ຢູ່ບໍ່ຢູ່ແຫຼະ ອັນ 400-500 ຄົນນີ້ນະ ມາຮ່ວມກຸ່ມກັນຫັ້ນນະ ແລະ ວິດຫູວິດຕາເຈົ້າໜ້າທີ່ລັດເຮົານີ້ນະ ມັນວິດໄດ້ແນວໃດ? ເປັນຕາງຶດເດ້. ຂ້າພະເຈົ້າຄິດວ່າ ມັນຕ້ອງມີຄົນໃນຮູ້ເຫັນເປັນໃຈ ຄອຍອຳນວຍຄວາມສະດວກໃຫ້ ມັນຈຶ່ງອັນສາມາດຫຼຸດລອດສາຍຕາເຈົ້າໜ້າທີ່ຂອງພວກເຮົາໄປໄດ້ ໂດຍສະເພາະແມ່ນອັນເຈົ້າໜ້າທີ່ອັນປ້ອງກັນຄວາມສະຫງົບສຸກຂອງພວກເຮົານີ້ແຫຼະເນາະ. ເຫັນບໍ່? ມັນເປັນແນວນັ້ນເດ້. ຖ້າວ່າມີການລົງໂທດ ມີການປະຕິບັດວິໄນ ມີການປັບໃໝໃສ່ໂທດຕໍ່ຜູ້ທີ່ລະເມີດຕໍ່ການປະຕິບັດໜ້າທີ່ຂອງຕົນເອງຫັ້ນນະ ສວຍໃຊ້ສິດອຳນາດ ໜ້າທີ່ຕຳແໜ່ງຂອງຕົນເອງ ສະແຫວງຫາຜົນປະໂຫຍດ ຮ່ວມມືກັບພວກແກ້ງຄໍເຊັນເຕີ ພວກສະແກມເມີເຫຼົ່ານີ້ ປະຕິບັດວິໄນຢ່າງເຂັ້ມງວດເນາະ ເອົາອອກຈາກອັນໜ້າທີ່ ແລະກໍມີການສືບສວນສອບສວນ ຫຼັງຈາກນັ້ນກໍມີການໃສ່ໂທດໜັກເພີ່ມເຕີມ. ຂ້າພະເຈົ້າເຊື່ອແນ່ວ່າ ໂອ້ ແນ່ນອນແຫຼະ ສາມາດແກ້ໄຂບັນຫານີ້ໄດ້ຢ່າງແນ່ນອນ ທ່ານຜູ້ຊົມ. ເລື່ອງພວກແກ້ງຄໍເຊັນເຕີ ພວກແກ້ງສະແກມເມີນີ້ ແກ້ໄຂໄດ້ຢ່າງແນ່ນອນ ຖ້າວ່າຄົນໃນບໍ່ມີສ່ວນໄປກ່ຽວຂ້ອງຫັ້ນນະ. ອັນນີ້ຂ້າພະເຈົ້າຄິດວ່າໜ້າຈະບໍ່ມີບັນຫາ ແຕ່ມື້ໃດທີ່ມີຄົນທີ່ມີສີ ມີເຄື່ອງແບບ ເຂົ້າໄປມີສ່ວນກ່ຽວຂ້ອງ ໂອ້ຍ ການແກ້ໄຂນີ້ມັນກໍຍາກເດ້ ມັນກໍຍາກ. ອັນຊິເຮັດໃຫ້ສາມາດ ຊິເຮັດໃຫ້ສຳເລັດລຸລ່ວງໄປຕາມອັນນະໂຍບາຍຂອງພັກຂອງລັດວາງເອົາໄວ້ນີ້ຍາກ ເພາະວ່າອັນເວລາໃດຊິໄປກວດ ເຂົາກໍບອກກັນແລ້ວ ເຊົາກ່ອນເດີ ຢຸດກ່ອນເດີ ມີຄົນຊິໄປກວດແນວນັ້ນແນວນີ້ກໍຢຸດ ໄປກວດກໍບໍ່ເຫັນ ເພາະວ່າມັນມີສາຍຂອງມັນຢູ່ເດ້ເນາະ. ມັນກໍເປັນແນວນັ້ນແຫຼະ. ຄັນວ່າ ໂອ້ຍ ບໍ່ມີໃຜເປັນ ຮູ້ເຫັນເປັນໃຈກັບມັນ ຫ້ວຍ ໄປກວດມັນກໍເຈີໂລດເດ້ເນາະ ຄັນປະຊາຊົນສົ່ງເບາະແສໃຫ້. ແລະທີ່ສຳຄັນອີກອັນໜຶ່ງ ຂ້າພະເຈົ້າຄິດວ່າມັນດີນະ ຄືເຈົ້າໜ້າທີ່ທີ່ກ່ຽວຂ້ອງນີ້ ເພິ່ນກໍບອກວ່າ ໃຫ້ປະຊາຊົນ ຫຼືວ່າບຸກຄົນໃດກໍໄດ້ນະ ແຈ້ງເບາະແສໃຫ້ເຈົ້າໜ້າທີ່ທີ່ກ່ຽວຂ້ອງນະເນາະ ວ່າຢູ່ໃນຈຸດນັ້ນ ສະຖານທີ່ແຫ່ງນັ້ນເນາະ ມີການເຄື່ອນໄຫວທີ່ຜິດກົດໝາຍ ແລະກໍສົງໄສວ່າເປັນແກ້ງຄໍເຊັນເຕີອີ່ຫຍັງຕ່າງໆນີ້ ແຈ້ງໃຫ້ເຈົ້າໜ້າທີ່ທີ່ກ່ຽວຂ້ອງຮັບຊາບທັນທີ. ເຈົ້າໜ້າທີ່ທີ່ກ່ຽວຂ້ອງ ຫຼືວ່າຝ່າຍຄວາມໝັ້ນຄົງຂອງປະເທດລາວເຮົານີ້ນະ ຊິເຂົ້າໄປກວດ ຊິເຂົ້າໄປຈັບກຸມຄຸມຂັງເຂົາເຈົ້າເນາະ ໃຫ້ມັນທັນການ ຫຼຸດຜ່ອນຄວາມເດືອດຮ້ອນຂອງພໍ່ແມ່ປະຊາຊົນນີ້ໃຫ້ໄດ້ຊີ້ນະ. ໂອ້ ຂ້າພະເຈົ້າກໍຊົມເຊີຍເລີຍເນາະ ແລະ ອັນນີ້ມັນກໍເປັນໂອກາດດີຂອງປະຊາຊົນລາວບັນດາເຜົ່າ ລວມທັງຄົນຕ່າງປະເທດທີ່ມາອາໄສຢູ່ໃນປະເທດລາວ ທີ່ມາທ່ອງທ່ຽວໃນປະເທດລາວ ຖ້າຮູ້ວ່າຈຸດໃດທີ່ມັນເປັນຖານປະຕິບັດການ ຫຼືວ່າເປັນບ່ອນຮ່ວມກັນເຄື່ອນໄຫວເປັນແກ້ງຄໍເຊັນເຕີ ຕົ້ມຕຸນຜ່ານລະບົບອອນລາຍນີ້ ແຈ້ງເຈົ້າໜ້າທີ່ລາວເນາະ ໃຫ້ເຈົ້າໜ້າທີ່ລາວໄປຈັບກຸມຄຸມຂັງພວກນັ້ນໃຫ້ມັນໝົດໄປເນາະ ໃຫ້ມັນໝົດໄປ ເພື່ອວ່າບໍ່ໃຫ້ມັນໄປສ້າງຄວາມເດືອດເນື້ອຮ້ອນໃຈໃຫ້ປະຊາຊົນລາວບັນດາເຜົ່າ ແລ້ວກໍລວມທັງປະຊາຊົນຄົນໃນປະເທດຂອງພວກທ່ານນຳເນາະ. ມັນກໍຊິເບົາໄປນຳ ເວົ້າງ່າຍໆເນາະ. ຍົກຕົວຢ່າງວ່າຢູ່ປະເທດໄທນີ້ນະ ຢູ່ປະເທດໄທ ປະເທດກຳປູເຈຍ ພະມ້າບໍ ອີ່ຫຍັງກໍ ຫວຽດນາມບໍ ອີ່ຫຍັງພວກນີ້ນະ ມັນກໍຕ້ອງໄດ້ຮ່ວມມືກັນໄດ໋ເນາະ. ປະເທດລາວເຮັດຢ່າງດຽວບໍ່ໄດ້ ປະເທດລາວເຮັດຝ່າຍດຽວບໍ່ໄດ້ເນາະ ມັນບໍ່ລອດເນາະ ມັນບໍ່ລອດ. ເພາະວ່າເທົ່າທີ່ເຫັນມານີ້ ອັນທີ່ຖືກຈັບຖືກຜູກຫຼາຍໆໃນປະເທດລາວຂອງພວກເຮົານີ້ນະ ແມ່ນຄົນຕ່າງປະເທດທັງນັ້ນ ບໍ່ວ່າຈະເປັນຈີນກໍດີ ໄທກໍດີເນາະ ກຳປູເຈຍ ພະມ້າ ມາເລເຊຍ ອີ່ຫຍັງຕ່າງໆກໍດີ ເຫັນບໍ່? ຕົ້ນທາງແມ່ນມາແຕ່ປະເທດເຫຼົ່ານັ້ນໝົດ ທ່ານຜູ້ຊົມ. ທ່ານສາມາດຊີ້ເບາະແສວ່າ ຄົນເຫຼົ່ານີ້ສົງໄສວ່າໄປຮ່ວມກັນເຄື່ອນໄຫວເປັນແກ້ງຄໍເຊັນເຕີຢູ່ປະເທດລາວ ໃຫ້ເຈົ້າໜ້າທີ່ລາວຊ່ວຍເຂົ້າໄປກວດສອບແດ່ ອີ່ຫຍັງປະມານນີ້ນະ. ມັນກໍຊ່ວຍກັນໄດ້ເນາະ ທ່ານຜູ້ຊົມເນາະ ຊ່ວຍກັນໄດ້. ບໍ່ແມ່ນຊ່ວຍບໍ່ໄດ້ເດ້ ຢູ່ປະເທດຂອງທ່ານກໍຊ່ວຍໄດ້ ຊ່ວຍຊີ້ເບາະແສໃຫ້ໄດ້ເນາະ. ຄັນວ່າບ່ອນໃດທີ່ມັນເຫັນບໍ່ຖືກຕ້ອງຕາມລະບຽບກົດໝາຍຫັ້ນນະ ຊ່ວຍກັນໄດ້. ຄືຍົກຕົວຢ່າງອີກຕົວໜຶ່ງ ຄືໂຮງໝໍແຫ່ງໜຶ່ງຢູ່ໃນປະເທດລາວຂອງພວກເຮົານີ້ນະ ທີ່ຖືກກ່າວຫາວ່າເປັນບ່ອນຄ້າອະໄວຍະວະນີ້ ປູກຖ່າຍອະໄວຍະວະໃຫ້ກັບຄົນຕ່າງປະເທດນີ້ບໍ ເຈົ້າໜ້າທີ່ລາວກໍເຂົ້າໄປກວດເນາະ ເຂົ້າໄປກວດ ສັ່ງໂຈະກິດຈະການນີ້ ມັນກໍເປັນແນວນັ້ນເດ້ເນາະ. ກໍເປັນຫູເປັນຕາຊ່ວຍກັນເນາະ ເພາະວ່າແນວທາງນະໂຍບາຍຂອງພັກຂອງລັດ ຂອງລັດຖະບານລາວ ບໍ່ມີດອກ ຢາກໃຫ້ຄົນເຂົ້າມາເຄື່ອນໄຫວເຮັດຜິດກົດໝາຍຢູ່ໃນປະເທດລາວຂອງພວກເຮົານະ ເພິ່ນບໍ່ເຄີຍສົ່ງເສີມເນາະ. ຕ່າງແຕ່ວ່າຄົນທີ່ສວຍໃຊ້ໜ້າທີ່ຕຳແໜ່ງ ຄົນທີ່ພະຍາຍາມສະແຫວງຫາຜົນປະໂຫຍດສ່ວນຕົວຂອງຕົນເອງແຫຼະ ໄປບິດເບືອນແນວທາງນະໂຍບາຍຂອງພັກຂອງລັດນັ້ນ ອັນນັ້ນມັນມີເນາະ ແຕ່ວ່າມັນກໍມີບໍ່ຫຼາຍດອກເນາະ. ກໍພະຍາຍາມຊ່ວຍກັນກຳຈັດກຸ່ມຄົນເຫຼົ່ານີ້ໃຫ້ມັນໝົດສິ້ນໄປຈາກສັງຄົມລາວ ຈາກໂລກໜ່ວຍນີ້ ເວົ້າງ່າຍໄປເນາະ ໃຫ້ສະໜັບສະໜູນ ແລ້ວກໍສົ່ງເສີມຄົນດີນີ້ນະ ເຂົ້າມາປົກຄອງ ຂຶ້ນມີອຳນາດ ແລະກໍເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ລວມທັງປະຊາຊົນໃນຂອບເຂດທົ່ວໂລກເນາະ ໃຫ້ໄດ້ຢູ່ດີກິນດີນີ້ ໃຫ້ພາກັນເຮັດແນວນັ້ນເນາະ ຊ່ວຍກັນແນວນັ້ນ ເປັນຫູເປັນຕາ ຊ່ວຍກັນຄົນລະໄມ້ຄົນລະມື. ຂ້າພະເຈົ້າຄິດວ່າສັງຄົມມັນຈະເບົາຂຶ້ນ ແລ້ວກໍມັນຈະໜ້າຢູ່ຂຶ້ນຢ່າງແນ່ນອນ ທ່ານຜູ້ຊົມ. ສະບາຍດີ.